ສະບາຍດີທຸກຄົນ, ມື້ນີ້ເຮົາຊິມາເຮັດປີ້ງເປັດແຊບໆສູ່ກິນເດີ. ອັນນີ້ເປັດໂຕຕຸ້ຍໆມາແຕ່ຕະຫຼາດນະ. ກ່ອນອື່ນໝົດເຮົາກໍມາຂົ້ວກ່ອນເນາະ. ນີ້ເອົາຕັບເອົາໄຕເອົາພຸງເອົາໄສ້ມັນອອກນະ, ແລ້ວກໍມາຕັດຫົວ ຜ່າຫົວເນາະ. ຫົວນີ້ແມ່ນເຮົາໄປປີ້ງທ່າບີເນາະ, ແຊບທີ່ສຸດເລີຍເນາະເມນູນີ້. ນີ້ເຮົາກໍຈະມາບັ້ງເປັດແບບນີ້ແຫຼະ. ມື້ນີ້ເຮົາຊິປີ້ງເປັນໂຕເນາະ. ນີ້ເນາະ ສຳເລັດຮຽບຮ້ອຍ. ບາດນີ້ເຮົາຈະມາກຽມເຄື່ອງເອືອບເນາະ. ນີ້ເຮົາຈະມາເອືອບປີ້ງເປັດ. ນີ້ໃສ່ແຕ່ຫົວສີໄຄ ແລ້ວກໍໃສ່ໝາກແຂ່ນ ກໍມາຕຳໃຫ້ລະອຽດເນາະ. ນີ້ໃສ່ຊອດຫອຍ ໃສ່ແປ້ງນົວ ໃສ່ເກືອ ແລ້ວກໍໃສ່ນ້ຳຕານໜ້ອຍໜຶ່ງ ແລ້ວກໍເຕີມນ້ຳເຂົ້າໄປນະ ເພື່ອເວລາເອົາໄປໝັກໃສ່ເປັດ ມັນຈະໄດ້ມີນ້ຳ ມັນຈັ່ງທົ່ວເຖິງດີ. ນີ້ນະ ເຮົາກໍຈະມາຖອກໃສ່ແບບນີ້ເລີຍ. ເຫັນບໍ່ເນາະ? ຖ້າວ່າເຮົາໃສ່ນ້ຳມັນຈະເປັນແບບຊີ້ແຫຼະ, ເວລາເຮົາຄົນມັນຈະງ່າຍນະ, ມັນຈະຊຶມເຂົ້າເນື້ອໜັງເປັດດີເນາະ. ສຳເລັດເນາະ, ເຮົາກໍຈະປະໄວ້ປະມານ 10 ຫາ 15 ນາທີ ຫຼື 20 ນາທີເນາະ. ອັນນີ້ເຮົາຟ້າວເນາະ. ນີ້ ສຳລັບປີ້ງມື້ນີ້ແມ່ນເຮົາປີ້ງໃສ່ໄມ້ປີ້ງເນາະ, ເຮົາບໍ່ໃສ່ແຕະປີ້ງເນາະ. ມື້ນີ້ເຮົາຈະເຮັດແບບໝູປີ້ນຫັ້ນນະ, ແຕ່ວ່າເຮົາເອົາເປັດມາເຮັດເນາະ. ຜ່າໄມ້ໃສ່ແບບນີ້ເລີຍ, ແລ້ວເຮົາກໍເອົາໄມ້ທູ່ມາຂັດເນາະ ເພື່ອວ່າບໍ່ໃຫ້ໂຕເປັດໃຫ້ມັນໂກບເຂົ້າເນາະ, ເພື່ອຢາກໃຫ້ມັນເປັນແບບໂຕແບນໆງາມໆຊັ້ນນະ. ນີ້ເນາະ ໄຟເຮົາກໍດັງກຽມໄວ້ຮຽບຮ້ອຍນະ, ເຮົາຈະມາປີ້ງແບບນີ້ເລີຍ. ຈັ່ງໃດທຸກຄົນ ນີ້ເລີ່ມແຮມແລ້ວ. ວ້າ ເປັນຕາແຊບບໍ່? ເຫຼືອງອ້ອຍໆເນາະ. ນີ້ເລີ່ມແລ້ວເນາະ ໃກ້ຊິສຸກແລ້ວ. ຕອນນີ້ແມ່ນສຸກຮຽບຮ້ອຍແລ້ວ ເຮົາກໍເລີຍຖອດໄມ້ທູ່ອອກເນາະ ເພາະວ່າໂຕເປັດມັນແຂງແລ້ວນະ. ນີ້ ມາ ບາດນີ້ເຮົາຈະມາສັບກັນເລີຍເນາະ. ເຫຼືອງເປັນຕາແຊບອີ່ຫຼີທຸກຄົນ ເບິ່ງດູ. ເປັນຄັ້ງແລກເນາະທີ່ເຮັດປີ້ງເປັດເປັນໂຕແບບນີ້ນະ, ສ່ວນຫຼາຍຈະຕັດເປັນຕອນແລ້ວກະມາປີ້ງ. ນີ້ນະ ຈະສັບແບບນີ້ເລີຍ ຕອນໃຫຍ່ໆເນາະ ຈະກິນງ່າຍໆນະ. ນີ້ເຫັນບໍ່ທຸກຄົນ ເປັນຕາແຊບອີ່ຫຼີ. ເຮົາປີ້ງໄຟພໍດີເນາະ ບໍ່ແຮງແລ້ວກໍບໍ່ຄ່ອຍເກີນໄປ. ເນື້ອເປັດກໍຊ່ຳໆເລີຍເນາະ. ນີ້ເນາະ ຕອນນີ້ກໍພ້ອມເສີບແລ້ວເດ້ ປີ້ງເປັດແຊບໆ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ້.